ໝາກຄາຕານນີ້ມັນກໍແມ່ນໄດ້ເລື່ອງ. ນີ້ກໍຄືງານມະຫະກຳກິລາແຫ່ງຊາດເນາະ ຕ້ອນຄະນະພັບຕ້ອນວັນທີ 20 ມັງກອນ. ແຕ່ວ່າເປັນເຈົ້າພາບຈັດງານໃນມື້ນີ້ກໍບໍ່ມີຜູ້ໃດເນາະ ຈັດເອງ. ແຕ່ວ່າເກມຈະສູສີກັນພໍສົມຄວນເນາະ ເກມສູສີກັນ ຖືວ່າປະຕູກໍນຳກັນບໍ່ຫ່າງ ພຽງແຕ່ 8 ປະຕູຕໍ່ 2 ເທົ່ານັ້ນເນາະ. ແຕ່ວ່ານຳກັນບໍ່ທັນຫ່າງພໍປານໃດ. ແຕ່ວ່າເບີ 30 ນີ້ກໍຊື້ມາຈາກໂຮງຮຽນປະລິນຍາໂທເສດຖາລຸ້ນທີ 6 ເນາະ. ຖືວ່າເປັນນັກເຕະທີ່ວ່າບໍ່ມີສ່ວນສູງເລີຍເນາະ ອຸປຸຢູ່ເນາະ. ບອກວ່າຈະລ້ຽງເຂົ້າໄປແລ້ວ ລ້ຽງເຂົ້າໄປແລ້ວ ສາຍນ້ອຍຍິງ ຕິດບລັອກ ລູກນີ້ຕໍ່ເຂົ້າມາ ວາລະໄຊລ້ຽງບານຫຼົບ ຫັກຈ່າຍໃຫ້ເຄສີ ບ້ານທົ່ງແປ້ ເຄສີ ບ້ານທົ່ງແປ້ ຫັກລ້ຽງຫຼົບ ຈ່າຍໃຫ້ວາລະໄຊ ວັນທູກັນເຂົ້າມາ ຍິງເບິດເຫື່ອມໃນແຮງ ອຸໄລ ໂອ້ ເຊບໄດ້ດີພໍສົມຄວນ ອຸໄລເນາະ ແຕ່ສາດບານຍາວຂຶ້ນໄປ ສາຍນ້ອຍຈັບບານລົງພື້ນ ສວຍງາມ. ລ້ຽງຕັດມາໃຫ້ຄຳປານ ຄຳປານພິລະວົງ ໂອ້ ຈ່າຍເຂົ້າໄປຕັດກັນນະ ໂອ້ຍ ດີນະ ມີກອງຫຼັງມາສະກັດໄວ້ກ່ອນ. ມາໄດ້ ວິລະສັກ ວິລະສັກໄກ່ຕີ ວິລະສັກໄກ່ຕີ ເຈົ້າ ລາແສງເດືອນຍິງລູກນີ້ຕິດເຊບ ໂອ້ ບໍ່ແມ່ນທຳມະດາ ຊຸບເປີເຊບເນາະ ອຸໄລຈາກບ້ານນ້ຳເຕັກເນາະ. ໂອ້ ຖືວ່າອັນນີ້ກໍຄືການໄປນຳບານເນາະ ຖືວ່າງານມະຫະກຳກິລາຂອງພວກເຮົາກໍມີບານໜ່ວຍດຽວເນາະ ກໍວ່າເຕະໄປໄກສ່ຳໃດກໍໄດ້ໄປນຳເອົາ. ແຕ່ວ່າເກມກໍຍັງວ່າດຸເດືອດພໍສົມຄວນ ແຕ່ວ່າຝ່າຍທີມກົງກັນຂ້າມຂອງສະຫາຍອຸໄລນີ້ກໍວ່າຍິງເອົາແທ້ຍິງເອົາວ່າ ແຕ່ວ່າຍັງບໍ່ເຂົ້າຢູ່ ຕິດເຊບຢູ່ເນາະ. ສາຍນ້ອຍຈັບບານລົງພື້ນ ລ້ຽງໄປ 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 ຫັກຫຼົບຕັດເຂົ້າມາ ຄຳປານ ເຈາະໃຫ້ສາຍນ້ອຍ ສາຍນ້ອຍຕໍ່ໃຫ້ຄຳປຸ້ຍ ຄຳປຸ້ຍ ສາຍນ້ອຍ ສາຍນ້ອຍ ຄຳປຸ້ຍ ຕັດເຂົ້າໄປໃນ ຕິດກອງຫຼັງສະກັດອອກມາ. ໂອ້ຍເນາະ ມັນໄກອີ່ຫຼີ ແນມກໍບໍ່ເຫັນກ້ອງນີ້ກໍໄດ້. ອໍ ເອົາວ່າຈັ່ງໃດເປັນບານສົ່ງມາໃຫ້ຕ້ອມເນາະ ຕ້ອມນັກເຕະປະລິນຍາໂທ ປະລິນຍາໂທ ຊື່ເນາະ ປະລິນຍາໂທກໍໄດ້ ຄົນກໍບໍ່ຈົບໂທພໍປານໃດ. ລາແສງເດືອນ ລາແສງເດືອນ ລາແສງເດືອນບໍ່ໄດ້ຍິງ ລ້ຽງ ໂອ້ ກອງຫຼັງມາຕັດເອົາສະກ່ອນ. ບານຍັງບໍ່ອອກເທື່ອ ບານຍັງບໍ່ອອກເທື່ອ. ວ່າຈັ່ງໃດ ບີບໆກັນພໍສົມຄວນ ເຄສີສະກັດ ເປ ເປ ເປແກ້ວງວັນ ຈ່າຍໃຫ້ສາຍນ້ອຍ ອອກມາແລ່ນວ່າຊິທັນຫຼືບໍ່ ຕັດເຂົ້າໃນ ໂອ້ ຄຳປານ ໂອ້ຍ ຊ້າເກີນໄປແລ້ວເນາະ. ເອົາພໍສ່ຳນີ້ສະກ່ອນເນາະ ເອົາຍາວຫຼາຍມັນກໍບໍ່ດີເນາະ ຄລິບນີ້.